ມາເຈີຄຳປານຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ເກົາຫຼີໃຕ້ພີ່ນ້ອງເດີ. ມື້ນີ້ຄຳປານກໍຈະບັນຍາຍບັນຍາກາດຢູ່ເກົາຫຼີໃຕ້ພີ່ນ້ອງ ຕາເວັນໃກ້ຊິຕົກດິນພີ່ນ້ອງເລີຍ ບອກເລີຍວ່າບັນຍາກາດພີ່ນ້ອງ ເຮີ ສຸດຍອດພີ່ນ້ອງເອີຍ. ນີ້ເຫັນບໍ່? ອັນນີ້ກໍເປັນສວນອັນນ່າຜັກຫຼັງບ້ານພີ່ນ້ອງເນາະ ຂອງເກົາຫຼີໃຕ້ພີ່ນ້ອງ. ນີ້ເຫັນບໍ່? ກໍຊິມີອັນນ່າທຳມະຊາດປົນໜ້ອຍໜຶ່ງເນາະ ແຕ່ວ່າຕົ້ນໄມ້ໃບຫຍ້ານີ້ຍັງບໍ່ຟື້ນເທື່ອພີ່ນ້ອງ ເພາະວ່າມັນຖືກຫິມະ ຖືກອັນນ່າຊ່ວງທີ່ວ່າມັນໜາວພີ່ນ້ອງ ກໍເລີຍຕາຍເບິດພີ່ນ້ອງເນາະ. ຈັກໜ້ອຍກໍຊິປົ່ງດອກອອກໜໍ່ງາມ ຄືຜູ້ສາວອາຍຸ 17 18 ເລີຍພີ່ນ້ອງ. ກໍຈະມີດອກຊາກຸຣະໃຫ້ຊົມພີ່ນ້ອງ ເກົາຫຼີໃຕ້ເຮົາເນາະ. ມື້ນີ້ຄຳປານກໍມາແອບກຳລັງກາຍພີ່ນ້ອງ ນີ້ ແອບກຳລັງກາຍເພື່ອສຸຂະພາບພີ່ນ້ອງ. ເລີກວຽກມາກໍມາຮັກສາສຸຂະພາບ ຕໍ່ສູ້ກັບວຽກກັບງານ ນັກສູ້ລ່າເງິນວອນພີ່ນ້ອງ. ເກົາຫຼີໃຕ້ເນາະ. ອັນນີ້ກໍເປັນຫ້ອງການບ້ານພີ່ນ້ອງ ຫ້ອງການບ້ານເກົາຫຼີໃຕ້ພີ່ນ້ອງ. ຖ້າເຮົາມີບັນຫາຫຍັງເນາະ ເຮົາມາເຮັດວຽກຢູ່ຕ່າງປະເທດ ກໍໄປປຶກສາເພິ່ນໄດ້ພີ່ນ້ອງເນາະ ເພິ່ນໄກ່ເກ່ຍໃຫ້ພີ່ນ້ອງເດີ. ນີ້ ອັນນີ້ກໍເປັນອອກກຳລັງກາຍຂອງຄຳປານທຸກມື້ທຸກມື້ເລີຍພີ່ນ້ອງ. ນີ້ເນາະ ນີ້ ອັນນີ້ກໍເປັນຕົ້ນໄມ້ໃບຫຍ້າພີ່ນ້ອງ ຍັງບໍ່ຟື້ນເທື່ອພີ່ນ້ອງ ຈັກໜ້ອຍພຸ້ນແຫຼະເນາະ. ອັນນີ້ກໍຈະເປັນອັນນ່າຊ່ອງນ້ຳເນາະ ຊ່ອງນ້ຳທີ່ວ່າຍ້ອຍມາຈາກທະເລພີ່ນ້ອງເນາະ. ນີ້ ບອກເລີຍວ່າບັນຍາກາດພີ່ນ້ອງ ໂອ້ຍ ນີ້ສຸດຍອດພີ່ນ້ອງ ເສັ້ນທາງກໍໂຄດສະອາດເນາະ. ອັນນີ້ກໍເປັນລົດຖີບຄູ່ໃຈຂອງຄຳປານເນາະ. ນີ້ ນີ້ເຫັນບໍ່? ນີ້ບັນຍາກາດພີ່ນ້ອງ ສຸດຍອດສຸດຈັດພີ່ນ້ອງ. ແຕ່ວ່າຄຳປານບໍ່ຮູ້ຊື່ບ້ານພີ່ນ້ອງ ແຕ່ຮູ້ວ່າ ຮູ້ອັນນ່າ ຮູ້ວ່າເຂດຢູ່ເຂດໃດເຂດໃດ ຄຳປານຮູ້ເນາະ. ຄັນວ່າຊື່ບ້ານນີ້ຄຳປານບໍ່ຮູ້ ເພາະວ່າອ່ານພາສາເກົາຫຼີບໍ່ເປັນພີ່ນ້ອງເອີຍເນາະ. ນີ້ເຫັນບໍ່? ໂອ້ຍ ບອກເລີຍພີ່ນ້ອງ ເກົາຫຼີໃຕ້ນີ້ໂຄດງຽບເລີຍ ແລ້ວກໍສຸດຍອດພີ່ນ້ອງ. ເລື່ອງອັນນ່າທີ່ວ່າທຸກຄົນເຫັນຈັ່ງຊີ້ນີ້ ເຫັນແບບເປັນຕົ້ນໄມ້ທີ່ມັນຕາຍໝົດຈັ່ງຊີ້ ພີ່ນ້ອງຄິດວ່າຊິບໍ່ມີຫຍັງເດ້. ສັດປ່ານີ້ໂຄດຫຼາຍ ຈະເປັນຕົວໝູ ຕົວຟານ ຕົວກວາງ ອີ່ຫຍັງຕ່າງໆ ພີ່ນ້ອງ ມີເບິດພີ່ນ້ອງເດີ. ຕົວນົກອີ່ຫຍັງ ສັດປ່າກໍໂຄດຫຼາຍພີ່ນ້ອງ ໂຄດອຸດົມສົມບູນເກົາຫຼີໃຕ້ ເລື່ອງທະເລພີ່ນ້ອງເນາະ. ທີ່ວ່າລາຍໄດ້ທີ່ເກົາຫຼີໃຕ້ອັນນ່າໄດ້ມາຈາກທະເລນີ້ກໍບໍ່ແມ່ນນ້ອຍພີ່ນ້ອງ. ທະເລນີ້ເຮັດອັນນ່າຜະລິດເງິນມະຫາສານເລີຍໃຫ້ຄົນເກົາຫຼີໃຕ້ພີ່ນ້ອງ. ຈະເປັນອັນນ່າເຮືອສົ່ງສິນຄ້າບໍ ລະຫວ່າງຜ່ານປະເທດບໍ ເນາະ ສົ່ງໄປປະເທດນີ້ປະເທດນັ້ນພີ່ນ້ອງ. ໂອ້ ບອກເລີຍວ່າ ຄັນວ່າຊິຜ່ານຊ່ອງໃດກໍຕ້ອງໄດ້ເສຍພາສີຫັ້ນນະພີ່ນ້ອງ. ເກົາຫຼີໃຕ້ນີ້ ຊິກປາຄືກັນພີ່ນ້ອງ. ປານີ້ຄັນເຮົາຢູ່ເຂດນີ້ ເຮົາຈະໄດ້ຊິກແຕ່ເຂດນີ້ພີ່ນ້ອງເນາະ. ຖ້າເຮົາຈະໄປຊິກເຂດອື່ນບໍ່ໄດ້ພີ່ນ້ອງເນາະ ເພິ່ນກໍຕ້ອງມີອັນນ່າໃບອະນຸຍາດຫັ້ນນະພີ່ນ້ອງ. ໂອ້ ບອກເລີຍວ່າພີ່ນ້ອງ ສຸດຍອດ ສຸດຍອດ ກົດໝາຍບ້ານເຮົາເນາະພີ່ນ້ອງ ມີລະບຽບຄັກເລີຍ. ນີ້ ເອົາ ມາຮູ້ຈັກນຳກັນພີ່ນ້ອງ. ວູ້ ຜູ້ໃດທີ່ວ່າຕິດຕາມຄຳປານກໍຝາກກົດໃຈ ກົດໄລ ກົດແຊເນາະ FC ຄຳປານໝົດສູ່ຜູ້ສູ່ຄົນເນາະ. ເອົາ ຄຳປານກໍຊິມີບັນຍາກາດສ່ຳນີ້ມາຝາກມາຕ້ອນພີ່ນ້ອງ. ກໍຢ່າລືມອັນນ່າ ກົດຕິດຕາມຄຳປານແດ່ເດີພີ່ນ້ອງເດີ. ເອົາ ບາຍບາຍເບິດສູ່ຜູ້ສູ່ຄົນ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ ບາຍບາຍ.